ບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນອີກແລ້ວ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍສາວນວນກໍວ່າຊິໄປທັກທາຍສະບາຍດີກັບນ້ອງທົງ ພໍ່ແມ່ພີ່ນ້ອງ ມື້ນີ້ກໍເນາະ. ໂດຍ ໄປຫຼິ້ນກັບນ້ອງທົງກ່ອນ ພໍ່ແມ່ພີ່ນ້ອງ. ກໍເຫິງແລ້ວ ສາວນວນກໍບໍ່ໄດ້ມາຫຼິ້ນນຳນ້ອງເນາະ ພໍ່ແມ່ພີ່ນ້ອງເນາະ. ມາຕັ້ງແຕ່ຫຼັງຈາກເພິ່ນບວດເນາະ ພໍ່ແມ່ພີ່ນ້ອງເນາະ, ມື້ເພິ່ນບວດພຸ້ນແຫຼະ. ຄືສາວນວນກໍມື້ເພິ່ນສິກອອກມານີ້ ສາວນວນກໍຍັງບໍ່ໄດ້ມາຫາເພິ່ນ ພໍ່ແມ່ພີ່ນ້ອງ. ມື້ນີ້ກໍຖືວ່າມີໂອກາດ ຫຼືວ່າມີເວລາມາຫາທາງນ້ອງເນາະ ພໍ່ແມ່ພີ່ນ້ອງເນາະ. ດຽວສາວນວນກໍຊິເຂົ້າໄປທັກທາຍສະບາຍດີທາງນ້ອງທົງເລີຍ ພໍ່ແມ່ພີ່ນ້ອງ. ສະບາຍດີນ້ອງທົງ ສະບາຍດີ. ສະບາຍດີຄັບ. ຊິໄປໃສນີ້ ຄືລີບຄືຮ້ອນແທ້? ໄປວຽກໜ້ອຍໜຶ່ງຄັບ. ໄປວຽກຂ້າງນອກບໍ່? ຄັບຜົມ. ໂອ້ ແຮງຄື ທຳມະດາ. ຄັບຜົມ ຄັບຜົມ ຍັງຄືວັນ ສິກອອກມາຈັກມື້ແລ້ວນີ້ນະ? ກໍວັນດຽວ. ວັນດຽວ ມື້ນີ້ບໍ່? ວັນນີ້ແຫຼະຄັບ. ໂອ້ ຊ່ວງເຊົ້ານະ ເນາະ. ໄດ້ຊິຂີ່ລົດຄັນໃດບາດນີ້? ລົດຄັນນັ້ນແຫຼະຮະ ລົດໄວລຸ້ນນະ ຄັນສີແດງນີ້. ໂອ້ ທາງນ້ອງທົງຊິໄປວຽກ ພໍ່ແມ່ພີ່ນ້ອງເອີຍ. ກໍວຽກ ມີວຽກຕະຫຼອດ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງເນາະ ນ້ອງທົງເພິ່ນອອກໄປວຽກ ພໍ່ແມ່ພີ່ນ້ອງເອີຍ. ຜູ້ ຍັງເຫຼືອນ້ອງສາວອັນນີ້ ປ້າ ຂອງກິນເຕັມຢູ່ລະ. ອັນນີ້ຄືເກັບໄວ້ ໝູໝາສີນັ້ນເດີ ແມງບອກແມງວານເຂົ້າຕູ້ເຢັນເຈົ້າເດີ. ສະບາຍດີນ້ອງລະ ສະບາຍດີ. ທາງເອື້ອຍເຮັດຫຍັງຫັ້ນນະ? ປ້າ ເຮັດຫຍັງບາດ? ຮະ ອາບນ້ຳ? ອ້າວ ລ້າງຖ້ວຍລ້າງບ່ວງບໍ່? ອ້າວ ເສື້ອຜ້າແພຄືເຕັມຢູ່ລະ? ຫື ເສື້ອເຈົ້າບໍ່? ເສື້ອໃຜນີ້? ເສື້ອນ້ອງ. ເອົາ ພາກັນຊັກນະແມ່ ລອບທ່ຽງນີ້ ໄວ ໄວ ແມ່ນ້ອງລະ ຊັກເສື້ອຜ້າເຈົ້ານະ. ຢູ່ເຮືອນບາງໆ ບໍ່ໄດ້ເຂົ້າໂຮງຮຽນບໍ່? ຫື ອອກມາຈາກກະຖັງນະ ມັນຊິແຕກ ແຕກ ດຽວເອົາກະຖັງໃສ່ນ້ຳບາດນີ້. ສະບາຍດີນ້ອງລະ ສະບາຍດີ. ໂດຍ ສະບາຍດີ. ອາບນ້ຳຕາກແດດຊ້ຳເນາະ. ຍັງຖ້ວຍຊາມຄືແຊ່ໄວ້ແບບນັ້ນຫັ້ນນະ. ເວລາອ້າຍບໍ່ຢູ່ ເຈົ້າເປັນຜູ້ຍິງ ເຈົ້າກໍຕ້ອງລ້າງເດີ ຍິນບໍ່? ລ້າງຖ້ວຍລ້າງບ່ວງ ເກັບຖ້ວຍເກັບບ່ວງນຳເຮືອນນີ້ແຫຼະນ້ອງຫຼ້າເອີຍ. ວຽກງານກໍຫຼາຍ ເຮົາເປັນແມ່ຍິງໃຫຍ່ ໃຫຍ່ຂຶ້ນເລື້ອຍໆ ແຮ່ງມີວຽກມີງານເຂົ້າເລື້ອຍໆເດີ. ເອົາເສື້ອຜ້າມາຊັກໄປ ໄວ້ ຕາກພວມແດດໆນີ້ ມັນຈັ່ງຊິໄດ້ແຫ້ງເດີ. ເວລາໄປນີ້ໄປຫັ້ນແຫຼະ ເອົາເສື້ອໃສ່ນຸ່ງໄປວຽກໄປງານນະ. ອັນນີ້ ເອົາຂະໜົມ ເອື້ອຍຊື້ຂະໜົມມາຝາກ. ອ້າຍເຈົ້າກໍບໍ່ຢູ່ເນາະ ອອກໄປກິນນີ້ ເອົາໄວ້ໃຫ້ອ້າຍເຈົ້າ ຫຼືວ່າເຈົ້າກິນກໍໄດ້ນ້ອງຫຼ້າເດີ. ໂດຍ ເອົາ ເອົາໄປໄວ້ເດີ. ເອົາມາຊັກເບິ່ງດູເສື້ອຜ້ານະ ຢາກເບິ່ງຄົນຊັກເສື້ອຜ້ານີ້. ຊັກເບິ່ງດູ ເປັນຢູ່ບໍ່ເຈົ້ານະ? ເວລາອ້າຍບໍ່ຢູ່ເຈົ້າກໍຊັກເດີ ບໍ່ມີໃຜຊັກໃຫ້ແລ້ວເຈົ້ານະ. ມາຢູ່ນຳເອື້ອຍນຳອ້າຍພີ້ລະວ່າ ບໍ່ໄດ້ເມືອຢູ່ນຳແມ່ບໍ່? ໂອ້ ຊັກເບິ່ງດູ ເປັນຢູ່ບໍ່? ເຮົາເປັນຜູ້ຍິງ ຕ້ອງເຮັດວຽກເຮັດງານ ເລີ່ມຊິໃຫຍ່ໄປແຕ່ລະມື້. ນີ້ກໍຜັກຫຍ້ານ້ອງທົງນີ້ກໍ ໂອ້ ຍັງງາມຕະຫຼອດ ພໍ່ແມ່ພີ່ນ້ອງເອີຍ. ປູກເປັນແຖວຄັກອີ່ຫຼີຜັກນ້ອງກໍເນາະ. ເອົ້າ ລົງກະຖາງອີກເດ້ ຂຶ້ນມາ ບໍ່ລົງແຊ່ໄປນະ. ເຫັນບໍ່ ນ້ຳອອກນະຮະ. ມັນອອກຢູ່ບໍ່ນ້ອງຫຼ້າ ນ້ຳນະ? ເບິ່ງດູສາຍພັບປະຈັກ ອວກ ອວກ ອວກຢູ່ຊື່ນະ. ໂອ້ ມັນຄືອອກຊ້າແທ້ເນາະ. ເອົາ ລອງເຮັດເບິ່ງດູ ຊັກເສື້ອຜ້ານະ ມີຫຍັງທີແລກລົງນະ? ຮະ ແພັບເບິດ. ອ້າວ ເນາະ ແລ້ວແລ້ວຊັ້ນນະ ຄັນບໍ່ຖ້າອ້າຍມາພຸ້ນ. ຮ້ານຄ້າກໍໄກຊ້ຳເນາະ ມັນບໍ່ໃກ້ ມັນບໍ່ມີເດ້ຮ້ານຄ້າແຖວນີ້. ແລ້ວຊຸມເຈົ້າກໍໄດ້ ອັນນີ້ນ້ຳນະ ເອົາໄວ້ນະ. ເຈົ້າບໍ່ບອກອ້າຍ ອ້າຍທົງອອກໄປເມື່ອກີ້ນີ້ ເຈົ້າບໍ່ບອກໃຫ້ອ້າຍຊື້ມາໃຫ້ເນາະ. ຊັກເສື້ອຜ້າໜ້າແພ. ຕາກຄວາມແດດໆ ໂອ້ຍ ແຫ້ງໄວ. ຖ້ວຍເດ້ຊະ ຫຶ? ຖ້ວຍຄືບໍ່ລ້າງ ຄືບໍ່ພາກັນລ້າງ? ຍັງລ້າງບໍ່ເບິດ. ຍັງລ້າງບໍ່ເບິດ. ມີບໍ່ນ້ຳຢາລ້າງຫະ? ຫຶ? ບໍ່ມີອີກ. ອ້າວເນາະ. ເອົ້າ ນ້ອງຫຼ້າ ນ້ຳນະ ຊິເຕັມໄດ້ແລ້ວຫະ ມອດເດີ. ອ້າວ ທາງນອກເພິ່ນກໍບໍ່ມີແຟັບ ພໍ່ແມ່ພີ່ນ້ອງເອີຍ. ເອົາ ໂອເຄຊະ ສາວນວນ ຖ້ານ້ອງທົງມາກໍຊິຖ່າຍວິວໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນອີກເນາະ. ໂດຍ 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 ມອດເດີ ນ້ຳມອດເດີຫຼ້າເດີ. ພໍ່ແມ່ພີ່ນ້ອງ ແຟັບທາງເພິ່ນກໍບໍ່ມີເນາະ. ປ້າ ກັບເຂົ້າກັບນ້ຳ ໝູໝາຊິກິນແລ້ວ ຂອງເຈົ້າໄວ້ຕຳລູກເລ້ຍ. ໂອເຄ ແມ່ພີ່ນ້ອງ ສາວນວນກໍຊິລໍທາງນ້ອງທົງມາເນາະ ບໍ່ຮູ້ວ່າເຫິງຊ້າ ແມ່ພີ່ນ້ອງເອີຍ. ພິກໝາກພາຍ ກົກໝາກໂກດ ໝາກເລັ່ນເນາະ ໝາກພິກເນາະ. ມາມື້ນີ້ກໍນ້ອງທົງເພິ່ນກໍໄດ້ຕູບນ້ອຍ ພີ່ນ້ອງເອີຍ ຕົ້ນໄມ້ຕົ້ນຕອກເນາະ. ໂອ້ ນ້ອງທົງມີຕູບນ້ອຍ ພີ່ນ້ອງ. ປະມານນີ້ ພີ່ນ້ອງເອີຍ ລໍທາງນ້ອງທົງເພິ່ນມາແຕ່ວຽກກ່ອນເນາະ ສາວນວນກໍຊິພູດຄຸຍກັບນ້ອງ ພີ່ນ້ອງເອີຍ. ທົງເພິ່ນກະມາເດ້ເນາະ ທຳກັບເຂົ້າກັບນ້ຳ ພໍ່ແມ່ພີ່ນ້ອງ ກະທາງສາວບຸນເພິ່ນບໍ່ຮູ້ວ່າເພິ່ນຊື້ຫຍັງມາລວມກັນກິນເນາະ ພໍ່ແມ່ພີ່ນ້ອງເນາະ. ດຽວສາວນວນກະຊິເຂົ້າໄປຫາເດີ ພໍ່ແມ່ພີ່ນ້ອງເອີຍ. ຫຼາຍຄົນພໍສົມຄວນ ພໍ່ແມ່ພີ່ນ້ອງນີ້. ສະບາຍດີ ສະບາຍດີ ສະບາຍດີເດີ ສະບາຍດີນ້ອງທົງອີກຮອບໜຶ່ງເນາະ ທັງສາວບຸນ ກັບສາວໄດ ແລ້ວກະບ່າວອັນນະ ພາມີ. ໂດຍ ສະບາຍດີເດີ ໂດຍ ບ່າວສີເນາະ ແລ້ວກະເອື້ອຍສາ. ໂອ້ຍ ເອື້ອຍສາເຮົານີ້ກະເນາະ ບິດທາງຂ້າງແທ້ ບໍ່ເຫັນໜ້າເຫັນຫຍັງຊັດແທ້ເນາະນີ້. ປ້າ ກຳລັງຊິກິນກັນຫຍັງເນາະອັນນີ້ເນາະ ເຂົ້າປຸ້ນເນາະ. ປ້າ ລູກຊີ້ນສາມສີ່ຈານ ພໍ່ແມ່ພີ່ນ້ອງເອີຍ ຫ້າຈານເນາະ. ເປັນຈັ່ງໃດ ພໍ່ແມ່ພີ່ນ້ອງ ກິນ ກະຊ່ວງບ່າຍໆເນາະ ພໍ່ແມ່ພີ່ນ້ອງເນາະ. ມາເດີ ພໍ່ແມ່ພີ່ນ້ອງ ມາກິນນຳກັນ. ໃສ່ຜັກຫຍ້າປ່າພຸ້ນນະ. ໂດຍ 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 ກະຊິເຂົ້າຮ່ວມ ເພາະວ່າມັນເບິດກໍຊິເອົາອີກ ເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ລົ້ນຈານ ເມືອແຫຼະ ຄ່ຳແລ້ວເນາະ. ກິນເສັດຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ຕ້ອງຂໍຂອບຄຸນທາງສາວບຸນເພິ່ນ ພໍ່ແມ່ພີ່ນ້ອງເອີຍ ເພິ່ນເດີ ແມ່ບຸນທີ່ຊື້ເຂົ້າປຸ້ນມາໃຫ້ກິນໃນມື້ນີ້. ໂດຍ ໃຫ້ແມ່ເດີນທາງປອດໄພເດີ ໃຫ້ຈະເລີນໃນໜ້າທີ່ການງານ. ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ແມ່ຊື້ຂອງກິນມາສ່ຳໃດກໍໃຫ້ກັບມັນຫາແມ່ສິບເທົ່າພັນເທົ່າເດີ ສາທຸ. ສົມພອນປາກເຈົ້າຄືກັນເດີບັດນີ້. ທັງບ່າວພາມີພ້ອມເນາະ ທີ່ມາເຮັດໃຫ້ກິນໃນມື້ນີ້ ກໍໃຫ້ບ່າວພາມີນະເດີນທາງປອດໄພເດີ ໃຫ້ຈະເລີນໃນໜ້າທີ່ການງານເດີ ສາທຸ. ເອົາ ບັດນີ້ທີ່ນ້ອງພາມີເນາະ. ເອື້ອຍສາເຮົາຍັງບໍ່ອີ່ມບໍ່ ເອື້ອຍສາເຮົານີ້ເນາະ. ແຊບຢູ່ບໍ່ເອື້ອຍສາ? ນ້ອງພາມີກໍຕ້ອງ ແຊບບໍ່? ບໍ່ເຫັນຜັກນຳໝາກສັກ. ອ້າວ ເຫັນຜັກໝາກສັກວ່າຊັ້ນ. ຢ້ານບໍ່ເຖິງເນາະ. ມາລ້ຽງມາກິນນຳຫຼາຍຄົນເນາະ ບ່າວສີພ້ອມຫຼາຍຄົນ ສາວໄລ. ໃຫ້ແມ່ບຸນຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ປາດຖະໜາສິ່ງໃດກໍຂໍໃຫ້ສົມຄຳມຸ່ງມາດປາດຖະໜາໃນໜ້າທີ່ການງານເນາະແມ່ເນາະ. ໂດຍ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີ. ທຳຢູທູບກໍຂໍໃຫ້ໄດ້ຍອດຊັບແສນຊັບໄວໆເດີເນາະ. ສົມພອນປາກເດີ. ໂດຍ ກໍປະມານນີ້ເນາະ. ໂອ້ ນ້ອງນ້ອຍຫາຍັງກິນຢູ່ ມຸກມຸມຢູ່ນີ້. ຄລິບໄວ້ພຽງເທົ່ານີ້ເນາະພີ່ນ້ອງ ກໍພໍ້ກັນຄລິບໜ້າເດີ. ຝາກກົດໄລກົດແຊກົດຕິດຕາມໃຫ້ນ້ອງພາມີ ແລະແມ່ບຸນເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີ ສະບາຍດີເດີ. ໂດຍ ເປັນໃດນ້ອງທົງ ອີ່ມຄັກບໍ່ມື້ນີ້ນະ? ອີ່ມຈົນແໜ້ນ. ໂອ້ ກິນຫຍັງແດ່? ພັນເຂົ້າປຸ້ນ ຂະໜົມ ຂະໜົມມານີ້ ໂອ້ຍ ເຕັມທີ່ເລີຍ. ໃຜເນາະມາໃຫ້ມາຝາກ? ກະທັງແມ່ ແລ້ວກະທັງເອື້ອຍເພິ່ນ ເອື້ອຍຫຍັງນະ? ເອື້ອຍຫຍັງ ເອື້ອຍ ເອື້ອຍໄລ ເອື້ອຍໄລພາເລາະໜ່ອຍກວ່າມື້ໜ້າ. ເອື້ອຍກໍຝາກຄືກັນໄດ໋ ຂະໜົມໄດ໋ ເອື້ອຍກໍໄດ້ ໂອ້ ຢູ່ໃນຕູ້ເດີ ຂອງເອື້ອຍເດີ. ໝາກສາລີເຫຼືອວ່າ? ບໍ່ ຂອງເອື້ອຍຂະໜົມ ຂະໜົມບໍ່? ແມ່ນ ຢູ່ໃນຕູ້ເດ້. ອໍ ເອົາມາໃຫ້ທາງ ໃຫ້ນ້ອງ ແມ່ນ ນ້ອງລິນເນາະ. ແມ່ນ ໆ ເພາະແບບ ປ້າ ເປັນໃດສາວບຸນ ຊ້ຳບໍ່? ໂດຍ ຊ້ຳທ້າຍ. ມັນໄປໃສ່ຕູ້ເຢັນໄວ້ ເອີຍເນາະ ສາວບຸນ ອ່ະ ພໍ່ແມ່ພີ່ນ້ອງ ສາວນວນກະຂໍຂອບມົກຂອບໃຈທາງສາວບຸນເພິ່ນເນາະ ກະມື້ນີ້ກະຖືວ່າມີໂອກາດໄດ້ມາກິນຮ່ວມພາແລງພາງາຍນຳກັນນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ເນາະ. ນີ້ໄດ້ສາວບຸນກັບພ້ອມກັນບໍ່? ແມ່ນ ວ່າໃກ້ຄ່ຳແລ້ວເນາະ ລ້າງຖ້ວຍລ້າງບ່ວງກ່ອນ ບໍ່ ລ້າງຖົງກ່ອນບໍ່? ຖົງເອີຍ ພໍ່ແມ່ພີ່ນ້ອງ ຫຼັງຈາກທີ່ວ່າເຮົາກິນເຂົ້າປຸ້ນແລ້ວເນາະ ປ້າ ທາງນ້ອງເຮັດຫຍັງເດ້ນີ້ເນາະ? ຮະ ຫົດຜັກບໍ່ນ້ອງດາ? ໂອ້ ແຕ່ລະມື້ເຈົ້າບໍ່ຫົດນະ? ບໍ່ ຫົດແບບນີ້ລະບໍ່? ຈັບສາຍຫົດໂລດບໍ່? ໂອ້ ກິນແລ້ວເຂົ້າປຸ້ນ ອີ່ມຢູ່ບໍ່? ອີ່ມເລີຍ ເອີ ເກັ່ງ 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 ທາງນ້ອງນີ້ກະເພິ່ນກະຈັກຫົດຜັກຫົດຫຍ້າ ພໍ່ແມ່ພີ່ນ້ອງເອີຍ. ກັບປາກ່ອນເດີນ້ອງດາເດີ. ໂອເຄ ພໍ່ແມ່ພີ່ນ້ອງເອີຍ ທາງນ້ອງກໍຄານັ້ນ ໄດ້ບໍ່ເທ່ ກັບບໍ່ເຮົາ? ກັບເນາະ ບໍ່ ໄປພ້ອມກັນບໍ່? ແມ່ນ ໂດຍ ໄປຈ້ະ ກັບ ພໍ່ແມ່ພີ່ນ້ອງເອີຍ. ໂດຍ ໂດຍ ແມ່ນ ອີກຢ່າງເຮົາກໍຢ້ານລົດຢ້ານຫຍັງເຮົາແຫຼະເນາະ ກໍບໍ່ໄດ້ມານອນ ແມ່ນ ແມ່ນ ໄປມີຄູ່ມາມີຄູ່ເນາະ. ແມ່ນ ໂດຍ ໂດຍ ເອົາ ໂດຍ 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 ເປັນຈັ່ງໃດສາວໄດ? ມີມືສະບາຍດີ ໂດຍ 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 ຈັ່ງໃດເຮົາກໍໄດ້ກັບກ່ອນ ໄດ້ກັບກ່ອນເດີນ້ອງເດີ. ຂອບໃຈຫຼາຍໆ ມານີ້ກໍໄດ້ ໂດຍ ສະບາຍດີເນາະ. ໂດຍ ຂອບໃຈຄືກັນເດີ ໂດຍ ໂດຍ. ໂອ້ຍ ໂອເຄ ພໍ່ແມ່ພີ່ນ້ອງ ສາວນ້ອຍກໍຖືວ່າມີໂອກາດໄດ້ມາຮ່ວມກັບທີມງານຊູເປີຢູທູບຂອງເຮົາເນາະ ກໍຄືວ່າທາງສາວບຸນ ນ້ອງພະໝອກພາມີຫຼາຍຄົນ ພໍ່ແມ່ພີ່ນ້ອງເນາະ. ກໍບັດນີ້ກໍຖືວ່າເຮົາໄດ້ມາພົບມາພໍ້ກັນເນາະ ແລ້ວກໍຮ່ວມກັນກິນ ພໍ່ແມ່ພີ່ນ້ອງ. ກໍທາງສາວບຸນເພິ່ນຊື້ມາແຕ່ຕະຫຼາດພຸ້ນແຫຼະ ພໍ່ແມ່ພີ່ນ້ອງ. ສາວນວນກໍຊື້ຂອງມາຕ້ອນມາຝາກນ້ອງ ກໍມີແຕ່ເຂົ້າໜົມມື້ນີ້ກໍເນາະ ພໍ່ແມ່ພີ່ນ້ອງເນາະ. ກໍສາວນວນປົກກະຕິກໍຊິຊື້ແບບງ່າຍໆມາໃຫ້ນ້ອງ ພໍ່ແມ່ພີ່ນ້ອງ. ຖ້າວ່າເຮົາຊື້ອັນຂອງມາແລ້ວກໍກວ່າຊິໄດ້ເຮັດ ກວ່າຊິໄດ້ກິນນີ້ ພໍ່ແມ່ພີ່ນ້ອງ ມັນກໍຊ້າຄ່ຳແບບນີ້ແຫຼະເນາະ. ໂດຍ ກໍບໍ່ເປັນຫຍັງ ພໍ່ແມ່ພີ່ນ້ອງເນາະ ຖ້າເຮົາບໍ່ຕິດທຸລະທາງໃດກໍມີໂອກາດກໍເຮັດໃຫ້ນ້ອງກິນ ພໍ່ແມ່ພີ່ນ້ອງເນາະ. ໂດຍ ກໍດີຄືກັນ ພໍ່ແມ່ພີ່ນ້ອງ ນ້ອງກໍຊິໄດ້ກິນແນວສິ່ງໃໝ່ໆແດ່ເນາະ. ໂດຍ ກໍຖືວ່າດີມົກດີໃຈ ພໍ່ແມ່ພີ່ນ້ອງເອີຍ ສາວນວນມື້ນີ້ກໍເນາະ ໄດ້ມີໂອກາດໄດ້ມາຫຼິ້ນມາຫຍັງນຳໝູ່ນຳຄູ່ ພໍ່ແມ່ພີ່ນ້ອງ ກໍນຳນ້ອງທົງເພິ່ນແດ່ເນາະ. ໂດຍ ອ້າວ ສຳລັບຄລິບນີ້ກໍສາວນວນກໍຊິໄດ້ອຳລາພາຈາກທຸກໆຄົນໄປກ່ອນ ພໍ່ແມ່ພີ່ນ້ອງເອີຍ. ໄວ້ພໍ້ສາວນວນຄລິບໜ້າເນາະ ກໍຢ່າລືມຕິດຕາມ ແລະກໍຝາກກົດແຊກົດໄລໃຫ້ສາວນວນແດ່ເດີ ພໍ່ແມ່ພີ່ນ້ອງເອີຍ. ໂດຍ ເພື່ອເປັນກຳລັງໃຈ ພໍ່ແມ່ພີ່ນ້ອງເອີຍ ທຳຄລິບຕໍ່ໆໄປເນາະ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.